ເລີກງາມຍາມດີ ມື້ນີ້ພາກັນໄປທ່ຽວເດ້ ພາພີ່ນ້ອງໄປທ່ຽວພຸ້ນແຫຼະ ພູນ້ອຍ ໄປໄຫວ້ພະຢູ່ວັດປ່າພູນ້ອຍເນາະ. ກຽມໄປແລ້ວ ກຽມເດີນທາງ ກຽມເດີນທາງ ໄປບາດນີ້ ໄປ ກຳລັງອອກຈາກບ້ານເນາະ ພີ່ນ້ອງເນາະ. ນີ້ກໍຊິອອກທາງໃຫຍ່ເນາະ ທາງຫຼວງນະ ເດີນທາງມຸ່ງໜ້າໄປຍັງວັດພູນ້ອຍເນາະ ວັດປ່າພູນ້ອຍ ວັດປ່າສຳມະລິອີ່ສັງນີ້ແຫຼະ ເຮົາບໍ່ເຂົ້າໃຈບໍ່ຈັກເນາະ. ອັນນີ້ກຳລັງເດີນທາງໄປໄລຍະໜຶ່ງເນາະ ຕາມເສັ້ນທາງ ອັນນີ້ພາບຕາມເສັ້ນທາງເນາະ ທົ່ງນາ. ອັນນີ້ຖືວ່າຮອດທາງເຂົ້າບ້ານສົມສຸກເນາະ ບ້ານເອັນທີນີ້ແຫຼະ ທາງຊິໄປພູນ້ອຍເນາະ. ນີ້ ທາງເຂົ້າບ້ານເອັນທີເນາະ. ບັນຍາກາດທ້ອງໄຮ່ທ້ອງນາກະສວຍງາມເດ້ພີ່ນ້ອງ. ນີ້ເບິ່ງກັນເນາະ ຊົມກັນ ຕິດຕາມກັນໄປເນາະ. ອັນນີ້ພາບທົ່ງນາບ້ານເອັນທີ ເສັ້ນທາງຢາກເພແດ່ເນາະ. ໂອ້ ຄັນທາງເປັນທາງຂີ້ຕົມນີ້ ໂອ້ ເປື້ອນແຮງ ຂີ້ແຮ່ນແຄ່ນີ້ຮອດ. ອັນນີ້ແມ່ນທາງແຍກໄປບ້ານສົມສຸກ ໄປຊື່ເລີຍນີ້ແຫຼະ ໄປບ້ານພູນ້ອຍ ໄປບ້ານຄອກຕະໝໍເຂົາເອີ້ນ ນັ້ນນະ ຫັ້ນທາງໃຕ້ນີ້ແຫຼະ ບ້ານສົມສຸກ ບ້ານດອນຕະປາດ. ທາງໜ້ານີ້ບ້ານດອນ ຂໍອະໄພ ບ້ານຄອກຕະໝໍ ຊາວບ້ານ ບ້ານກະສວຍງາມເນາະ ບັນຍາກາດຕອນນີ້. ເສັ້ນທາງກໍຢາກເປື້ອນແດ່ເນາະ ນີ້ ນີ້ເນາະ ເສັ້ນທາງເຂົ້າໄປເນາະ ກະຊິປະມານແຕ່ບ້ານຄອກຕະໝໍໄປໄລຍະນີ້ກະປະມານ 300 ຫຼື 400 ກິໂລແມັດນີ້ເນາະ. ອັນນີ້ຮອດສະຖານທີ່ຈຸດຕີນພູນ້ອຍເນາະ ນີ້ເນາະ. ມື້ນີ້ກະຊິມີແຂກຫຼາຍໆພາກສ່ວນເນາະ ມາໄຫວ້ພະ ມີລົດຫຼາຍຄັນເຕີບມາມື້ນີ້ ຮອດຈຸດທີ່ໝາຍ. ອັນນີ້ພາບທົ່ງນາບ້ານເອັນທີ ແລ້ວກໍມີບ້ານຈຸມໂພອີກເນາະ ອັນນີ້ເນາະ ພາບສວຍ ສວຍງາມເນາະພີ່ນ້ອງ ສວຍງາມ ສວຍດີ. ນີ້ພາບທົ່ງນານີ້ ກໍເປັນຊາຍແດນຕິດຈອດເນາະ ເອັນທີກັບຈຸມໂພເນາະ ນີ້ເນາະ ເດ້ ພາບຂຽວງາມໆ. ນາຍບ້ານທອງໄລກຳລັງມາຮອດ ເພິ່ນມາແລ້ວກໍຊິກຽມເດີນທາງຂຶ້ນພູນ້ອຍເດ້. ຖືວ່ານາຍບ້ານເພິ່ນນຳໜ້າທາງໄປເລີຍເນາະ ເດີນທາງ ມີເສຍລິນແດ່ມື້ນີ້. ນີ້ບັນຍາກາດເນາະ ຢູ່ທີ່ມຸມສູງ ນີ້ກຳລັງຂຶ້ນ ກະບໍ່ຊັນປານໃດດອກ ຂຶ້ນກະພໍຂຶ້ນດອກພີ່ນ້ອງເນາະ. ເບິ່ງບັນຍາກາດແຕ່ມຸມສູງເນາະ ລົງໄປເນາະ ງາມ. ນາຍບ້ານເພິ່ນວ່າຍົກໂປ້ ໂອ້ຍ ສວຍງາມເນາະພີ່ນ້ອງເນາະ. ອັນນີ້ຖືວ່າຮອດສະຖານທີ່ເນາະ ນີ້ແຫຼະວັດປ່າພູນ້ອຍເນາະ ບ້ານເອັນທີເນາະ ມາຮອດຈອດເຖິງກັນພໍດີພີ່ນ້ອງ. ໄປໄຫວ້ພະກັນກ່ອນພີ່ນ້ອງເນາະ. ຂ້ານ້ອມນະມັດສະການພະໂພທິຍານ. ເອົາ ກໍຖືວ່າຫຼັງຈາກໄຫວ້ພະກັນເສັດລຽບຮ້ອຍແລ້ວ ບັດນີ້ຊິພາພີ່ນ້ອງໄປຊົມວິວເບິ່ງທຳມະຊາດເນາະ ບັນຍາກາດຢູ່ເທິງພູນ້ອຍເນາະ. ໄປ ວ່າມັນຊິເປັນຈັ່ງໃດ ບັນຍາກາດສວຍສົດງາມຕາດີເນາະ. ເບິ່ງ ໂອ້ ສວຍ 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 ເໝາະສົມທີ່ສຸດເນາະ ສວຍງາມ ບັນຍາກາດ ອ້ອມໆຕີນພູນ້ອຍນີ້ກໍຊິມີທົ່ງນາອ້ອມໝົດສອງດ້ານເນາະ. ບັນຍາກາດງາມ ສວຍ ເຢັນດີເດ້ ເຂົ້າໄປໃນນີ້. ເອົາ ຊິພາພີ່ນ້ອງເຂົ້າໄປເບິ່ງທາງໃນນີ້ ບັນຍາກາດເຢັນພີ່ນ້ອງເນາະ ເຢັນໆ ສວຍງາມ. ກໍຂໍເຊີນຊວນເດີ ບັນດາທ່ານ ບັນດາອອກຕົນຍາດໂຍມທຸກຄົນເນາະ ເຫັນພາບກໍຊ່ວຍກັນແຊເນາະ ພໍ່ນ້ອງມີໃຈສັດທາ ໄປຢ້ຽມໄປຊົມ ໄປໄຫວ້ພະ ທ່ຽວເບິ່ງກັນໄດ້ເນາະ ພີ່ນ້ອງເນາະ. ບັນຍາກາດສວຍງາມ ຮົ່ມກົງໄມ້ ໂອ້ ເຢັນດີພີ່ນ້ອງ ເຢັນດີ. ມື້ນີ້ກະແຂກຕ່າງດ້າວທ້າວຕ່າງເມືອງກະມາຫຼາຍເນາະ ມື້ນີ້ເນາະ ຖືວ່າເໝາະໂອກາດທີ່ພວກຂ້າພະເຈົ້າມາ. ນີ້ນາຍບ້ານເອທີກັບຈຸມໂຟຍເພິ່ນພົບປະສັງສັນກັນເນາະ ເລື່ອງບັນຫາທີ່ອ້ອມ ວ່າຈະເປັນຊັບສົມບັດອັນລ້ຳຄ່າ ມີຫຼາຍພີ່ນ້ອງ. ອັນນີ້ພະອາຈານ ພະອາຈານໃຫຍ່ເພິ່ນເດ້. ສວຍງາມ ສວຍງາມ. ສາທຸ ອິມັດສະມິງ ຖາເນ ສຸປະຕິດຖິຕັງ ວະລະລາຊະຕະວັນນະ ພຸດທະຮູປັງ ອັກຂະລະຕະນັງ ປະນີຕັງ ອັມຫາກັງ ຫິຕາຍະ ສຸຂາຍະ ອະຫັງ ວັນທາມິ ເອຕັດສະ ອານຸພາເວນະ ສັບພະໂສດຖີ ພະວັນຕຸເມ ມະຫາປຸນຍານຸພາເວນະ ສັບພະສິດທິ ພະວັນຕຸເມ. ບາດນີ້ດິດຖີມົງຄົນ ພວກຂ້າສາທຸຊົນ ສົນເພິ່ງພະສົມພານ ສິດຍານຸສິດທົ່ວສະຖານ ບຸນມະຫາສົງການ ສືບສານປະເພນີ ອົງພະສົງທຳລົງສາສະໜາ ທ່ານເຈົ້າຄຸນພະສີວິສຸດທິມຸນີ ຮ່ວມສັດທາທົ່ວລາຊະທານີ ນ້ອມອັນຊະລີສວງສອງ ອັນເຊີນຫຼວງພໍ່ເງິນ ຊ່ວຍລ້າງໂສດສົງ ອຸດທະກັງ ນັ່ງລົງອາບອົງພະສົງ ຄືນທຸລິຍາ ເກັ່ງຄືນທົ່ວພື້ນທາລາ ແຊ່ສອງວັນທາ ສາທຸການພ້ອມພຳ ແຫ່ແຫນແໜ້ນລະບຳ ນາຕະຍະກຳລີລາ ລາດຟ້ອນທ້ອນສະກາ ພະປະຕິມາອົງ ສັບພະສິ່ງສີສວງສອງ ທູບທຽນທອງນ້ອມມາ ເອເອົາດວງບຸບພາ ພະຄາທຳດ້ວຍ ນ້ອມນຳພະທຳແກ້ວສາສະໜາ ຂໍບູຊາອົງຫຼວງພໍ່ເງິນ. ວ່າແລ້ວນ້ອມຄວາມສັກກາບາລະມີ ອົງຢູ່ຍິ່ງມິ່ງສີວິສຸດທິບຸນຍາ ອີກອົງຊົງລ້ຳງາມຕາ ແມ່ນມິ່ງປະຕິມາພຸດທາເດໂຊ ຕັ້ງນະໂມດ້ວຍມະໂນກາຍວະຈີ ຂໍພະພອນໄຊສີກຸມເຫຼືອມຮັກສາ ປາດປ້ອງອັນຕະລາຍ ສິບເກົ້າສັນເສີນ ຍໍອົງຫຼວງພໍ່ເງິນ ເຊີນຕັ້ງໄວ້ວາງສີ ເຮືອງເລື່ອງລືລະບືໄກ ເງິນທອງຫຼັ່ງໄຫຼ ໂຊກໄຊສຸຂະພົນ ໂປດມີ ປານີ ສາທຸຊົນສຳລານລື່ນຊື່ນກະມົນ ຜ່ານພົ້ນໄພຣີ ຢູ່ຢ່າງສຸຂີຊົ່ວຊີວິດຈິລາການ ສົມດັ່ງອະທິຖານ ນ້ອມສັກການອົງ